ເຈົ້າເນາະເລີ. ເຈົ້າ. ກະລິໂຕຮາແຈ ເລີນອັດຫຼັງອາໂວອັນນີ້ແຫຼະກະ. ກະຊິມີແຕ່ສອງຫຼັງຄາເຮືອນ ຢູ່ມີແຕ່ຄອບຄົວດຽວ. ໄປເຄື່ອງລະບົບ ຍຸກແຕ່ກີ້ເພິ່ນນະ ຍັງໃຊ້ ຄືວ່າແຫຼະ ຢູ່ເຮືອນເຮົາ ຢູ່ບ້ານລັບແລ ເຮົາມາຫຼິ້ນມາທ່ຽວຢູ່ນີ້ພີ່ນ້ອງ. ເຮົາທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ ເອັຟຊີທຸກໆຄົນເດີ. ມື້ນີ້ກໍຄົບຄົມ ກັບຄົມຊົນເຜົ່າກະໂດ ເຊັ່ນເຊັ່ນເຄີຍນະພີ່ນ້ອງ. ໃນມື້ນີ້ກໍຊິພາທຸກຄົນໄປເບິ່ງໃນໝູ່ບ້ານລຶກລັບ ມີແຕ່ສອງຄອບຄົວທີ່ຍັງອາໄສຢູ່ໃນນີ້ນະ. ຈະຢູ່ບ້ານທີ່ວ່າ ກາງປ່າທຳມະຊາດສວຍງາມ ປ່າທີ່ອຸດົມສົມບູນນະພີ່ນ້ອງ. ມື້ນີ້ກະຄົມຈະບັນທຶກເປັນທີ່ລະນຶກນະ ເອົາໄວ້ເບິ່ງອີກ10-20 ປີ ບາງທີຊິຫາເບິ່ງຍາກນະ. ໄປ ເຮົາໄປເບິ່ງໄປເລີຍພີ່ນ້ອງ. ພີ່ນ້ອງ ນີ້ເສັ້ນທາງທີ່ເຂົ້າໄປຫຼິ້ນໃນໝູ່ບ້ານນີ້ນະ. ແທ້ຈິງໜ້າຈະເປັນບ້ານເກົ່າຂອງເຂົາເຈົ້າ ແຕ່ເຂົາເຈົ້າຍ້າຍ ຫຼືວ່າບ່ອນທີ່ເຂົາເຮັດສວນເຮັດນາ. ຍັງແຕ່ສອງຄອບຄົວ ຫຼືວ່າຄອບຄົວດຽວນີ້ເນາະ. ເຮົາເຫັນເຮືອນຈະເປັນເຮືອນໂບລານ ແລ້ວມີເຮືອນຫຼັງພຸ້ນພີ່ນ້ອງ ແຕ່ວ່າເຈົ້າຂອງເຂົາຊິຢູ່ນີ້ນະ. ສະບາຍດີ ອາໂບ ອະມະຕະບໍ່? ອະມະຕະບໍ່? ໂອ້ ຢຸບ ຢຸດເດີ ມີຈື່ຄືແຫຼະ. ເປັນໄງລະ ເກີຍເຕີກູປະເລີຕະນົບປະທາຍ ອາລົງຕິກຕັອກ. ຢື້ຢາ ນີ້ ອາໂບເພິ່ນເອົານ້ຳໄດ໋. ເອົາເດີ ວິກັນນະ ບັນບວຍກັນເນາະ. ວິ ມັນກໍເກັບເຫຼືອໄປ. ບວຍມານະບັນ. ບວຍດອກຜີ. ເຮົາກໍຖາມວ່າໃນບໍ່ນີ້ເພິ່ນລ້ຽງປາບໍ່ທຸກຄົນ? ເພິ່ນວ່າລ້ຽງນະ ຊິເປັນປາທຳມະຊາດ ປານິນ ປານິນນ້ອຍໆ. ໂອ້. ນ້ຳກໍໄຫຼບໍ່ຂາດສາຍ. ເລະ ເລະບົນງັດອະບໍ່ເດີເນາະ? ລອຍ. ລາງໄຫນມາງັດ. ໂອ້ ນະທຸກຄົນ ເຮົາຖາມວ່ານ້ຳໂຕນີ້ມັນຊິບໍ່ຂາດສາຍບໍ່? ລາວວ່າບໍ່ເດ້ ມັນໄຫຼຕະຫຼອດເລີຍນະ. ນ້ຳນີ້ອຸດົມສົມບູນນະທຸກຄົນ. ແຕ່ໝໍບໍ່ເດີນະ ແຕ່ໝໍແກ? ແຕ່ກໍຕິເລີ. ຊອກກະຕຸມານບາດກຸລຳແມັດ. ວ້າ ນ້ຳໂຕນີ້ເພິ່ນດຶງມາແຕ່ປ່າພຸ້ນນະ ຄືເປັນນ້ຳຫ້ວຍ ຫຼືວ່າແຕ່ພູພຸ້ນລະ ກໍປະມານ200ແມັດເພິ່ນດຶງມາ. ອັນນີ້ກໍຈະເປັນເລົ້າເຂົ້າ ທີ່ນ້ອງໃຄເນາະ ທີ່ນ້ອງນັ້ນແຫຼະ. ທີ່ນ້ອງອາໄກ່ຄື. ໂອ້ ຄັກສຸດພີ່ນ້ອງ. ອາດອນນອກເລີຍຫ້ອຍຈ້າບໍ່ ເລີຍຫ້ອຍ? ເລີຍຈ້າຈ້າ. ນີ້ເກຍ? ປອງຈອກ. ໂອ້ ໂຕນີ້ເປັນກິນໄດ້ເດ້ທຸກຄົນ. ປູ່ເພິ່ນວ່າກິນໄດ້ເດ້ນີ້ນະ. ໂທ້ ຄັກສຸດນະ. ໂອ້ ແຕ່ກີ້ເຮົາກໍເຄີຍໄປຫຼິ້ນນະທຸກຄົນ. ຖ້າທຸກຄົນຈື່ຄລິບຂອງຄົມເຜົ່າກະໂດນະ ປີກາຍນະ ຫຼາຍເດືອນແລ້ວ ເຮົາຈະກໍມາຫຼິ້ນນຳປູ່ເພິ່ນ. ທີນີ້ເພິ່ນກະ ບໍ່ຈື່ເຮົານະ ບໍ່ແມ່ນເຂົາຂີ້ຄຸຍໄດ໋ ແຕ່ເຂົາບໍ່ຈື່ເຮົາ ແຕ່ວ່າຕອນນີ້ລາວຈື່ແລ້ວ. ລາວກະ ໂອ້ໂຫ ນະ ຕຸມາ ຕຸມາຢະ ນີ້ເພິ່ນເອົານ້ຳນະ ແຕ່ກີ້ກໍມີແຕ່ສອງເຖົ້າເພິ່ນຢູ່ ແຕ່ກະ ອັນ ຍ່າເພິ່ນກໍບໍ່ຢູ່ລະ ໄປເສຍຍ່າບໍ ປະມານນີ້ນະ. ນີ້ເຮືອນເພິ່ນ ເປົາ ເຮືອນນີ້ຄັກສຸດເລີຍນະ ຮົ່ມຄັກເດ້. ແຈທີ່ມອໂຕໂດນໂຕຕະຄຶບ ເບິ່ງເກ ແລະເຕາະເອັມເລີຍ. ນີ້ ເດືອກ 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 ອ້າວ ສະເຣິງ ສະເຣິງງໍໄວ້ນະ ສະເຣິງງໍວ່າ ເບິ່ງໃຫ້ພີ່ເຈົ້າ ພີ່ໂອ້ຍສະຣະ ເພິ່ນມີນ້ຳໂຕນີ້ນະ ເປັນກັນຕອງ ພາກລັດເພິ່ນສົ່ງເສີມໃຫ້ຊາວບ້ານ ຕອນນີ້ກໍມີກິນນ້ຳສະອາດແລ້ວເດ້ ເລະໆ ເທີບໍ່ ບໍ່ ເພິ່ນກໍຕ້ອນຮັບເປັນຢ່າງດີນະ ປູສາດປູຫຍັງ ໃຫ້ມານັ່ງພັກຜ່ອນຢູ່ເຮືອນນະ ເອົາ ໂອ້ຍ ໃຫ້ບໍ່ເລີເຊິ່ງລະບົນວຽກນຳແທ້ນະ ດີ ເພິ່ນກໍຍັງໃສ່ອັນນ່າ ໂທລະສັບເຄື່ອງແຕ່ກີ້ໄດ໋ນີ້ ຢູນິເທວ ເບິ່ງ ລອງເປີດເບິ່ງເດ້. ນີ້ ເຫັນບໍ່ທຸກຄົນ? ນະ ແທ້ຈິງກໍໂທໄດ້ຢູ່. ເພິ່ນຍັງໃຊ້ໂທລະສັບແບບຢູນິເທວ ລຸ້ນຕັ້ງໂຕະແຕ່ກີ້ນະ. ໂຕະຕີ ຍົນເລືອກໃຊ້ນັ້ນແຫຼະ. ກໍອີນຳໃຊ້ອະຢູ່. ຖືວ່າຍັງນຳໃຊ້ໄດ້. ໂຍນເລີຍນະ. ເພິ່ນສາກກໍອາໄສເປັນແສງໂຊລາເຊວນະ ຫັ້ນເດ້. ກໍໂອ້ ໄງໄດ້ດູ ເນາະ ສັນຍານກໍເຕັມເລີຍນະຢູ່ນີ້ນະ. ສັນຍານ ໃສ່ເຄື່ອງລະບົບຍຸກແຕ່ກີ້ນີ້ເພິ່ນນະ ຍັງໃສ່ ຄືວ່າແຫຼະ ຢູ່ເຮືອນເຮົາ ຢູ່ບ້ານລັບແລ ເຮົາມາຫຼິ້ນມາທ່ຽວຢູ່ນີ້ພີ່ນ້ອງ. ແລ້ວກໍນີ້ກໍຈະເປັນໝໍ້ໄຟ ເພິ່ນໃສ່ແບບໄຟແສງໂຊລາເຊວເດີ. ເພິ່ນກໍບໍ່ມີເງິນທີ່ຈະດຶງໄຟເຂົ້າໄປໃນເຮືອນເດີທຸກຄົນ. ໃນມື້ນີ້ເຮົາກໍໄດ້ມີໂອກາດມາຫຼິ້ນມາທ່ຽວໃນໝູ່ບ້ານເຮົາອີກເທື່ອໜຶ່ງ. ປີກາຍເຮົາກໍເຄີຍມານະ. ຖ້າທຸກຄົນຕິດຕາມຄລິບຂອງຄົມເຜົ່າກະໂດກໍຊິໄດ້ເຫັນ ຄົມໄດ້ລົງແລ້ວ ແຕ່ວ່າຕອນນີ້ກໍມາຫຼິ້ນມາທ່ຽວອີກເທື່ອໜຶ່ງ. ຄັກສຸດເຮືອນນີ້ພີ່ນ້ອງ ຂ້ອຍຢາກໄດ້ ອະນາຄົດຂ້ອຍວ່າຂ້ອຍຍັງຊິເຮັດແບບນີ້ນະ. ຈະເບິ່ງນີ້ ຈະເປັນພາສາເຮົາເອີ້ນວ່າ ປໍກະ ປວງ ປວງປໍ ແປວ່າ ອັນ ຫຼັງຄາຕົວນີ້ແຫຼະ ເພິ່ນມຸງ ບໍ່ແມ່ນສັງກະສີນະ. ໂອ້ ແລ້ວກໍບໍ່ແມ່ນຫຍ້າທີ່ເຂົາມຸງອັນນັ້ນໃດນະ ແຕ່ວ່າຫຍ້າໂຕເຂົາໄຜ່ນັ້ນບໍ່ແມ່ນ ເຂົາຕັດເອົາເລີຍນີ້ ແລ້ວກໍໃສ່ເລີຍນີ້. ຂໍອະນຸຍາດເດີບໍ່ເອີຍ ເຫັນບໍ່ພີ່ນ້ອງ? ເຫັນບໍ່? ແລ້ວກໍໜີບເອົາ ໜີບເອົາຈັ່ງຊີ້ ເຢັນຄັກໃດ໋. ໄດ້ໃສ່ໄດ້ຫຼາຍປີໄດ໋ ກໍເຈະກູມາບໍ່ນະ ເດີໄທຫຼຽມພວກອັນເນາະ. ນະ ພວກຂ້ອຍມາຈິດລະບາດກູມາ. ໂອ້ ພີ່ນ້ອງ ເຮົາຖາມວ່າອັນຫຼັງຄານີ້ເຮົາເຮັດອັນນີ້ແລ້ວເຮົາໃຊ້ໄດ້ປະມານຈັກປີ? ແຕ່ວ່າລາວວ່າ 12 ກວ່າປີລະ ຕອນນີ້ ເຢັນເກີບຍັງບໍ່ໄດ້ເປັນຫຍັງເລີຍ. ຕ້ອງເຕຍເນາະ. ເຫຼື້ອມຄັກເລີຍທຸກຄົນ. ນີ້ທີມງານເຮົາກໍລອງມາທົດສອບ ສະໄຕຍີ່ປຸ່ນເນາະ. ເນາະ. ດຽວເຮົາຊິເບິ່ງກ່ອນ ທາງລຸ່ມນີ້ຍັງມີລາງ ບໍ່? ຄັກສຸດ ອັນນີ້ເຫຼື້ອມໄປເລີຍນະ. ມັນໃສ່ເຊືອກເອົາເດ້ ເຫັນບໍ່? ມີ ແລ້ວກໍຕົວນີ້ກໍຈະເປັນບ່ອນຮອງຮັບແຂກເດີ ແລ້ວກໍທາງໃນກໍຈະເປັນບ່ອນເຮືອນເພິ່ນນອນ ແລ້ວກໍເຮືອນຄົວກໍຢູ່ໃນ. ອັນນີ້ຄືເຮືອນຊົນເຜົ່າປາໂກະເຮົາ ແບບເຮືອນເອກະລັກຂອງຊົນເຜົ່າເຮົານະທຸກຄົນ. ແທ້ຈິງຄົມກໍມີຄວາມຄິດໃນສະໝອງຢູ່ວ່າຊິ ອະນາຄົດຊິເຮັດເຮືອນແບບນີ້ເອົາໄວ້ເປັນທີ່ລະນຶກພາບບັນຍາກາດນະ. ຍອງແຕ່ແບບລາວ ອີກ 10 20 ປີເຮົາຊິບໍ່ເຫັນນະ ແຕ່ວ່າເຮົາຊິເປັນເຮັດແບບເຮືອນທີ່ວ່າເອກະລັກຂອງຊົນເຜົ່າເຮົາເລີຍໄດ໋. ແລ້ວກະປ່ອງຢ້ຽມເຮົາກໍສາມາດເລື່ອນ ນີ້ ປິດເປີດແບບເລື່ອນແບບອັດຕະໂນມັດນີ້ນະ ແມ່ນອັດຕະໂນມັດ ເຮົາເລື່ອນຈັ່ງຊີ້ນະ ເຫັນບໍ່? ຄັກສຸດ ຫາເບິ່ງຍາກແລ້ວນະ. ຖ້າພາສາເຮົາເອີ້ນວ່າດຸງນີ້ເນາະ ເດີທຸກຄົນ ເດີເອັມໄອເອີຍ. ຕົວນີ້ພາສາເຮົາເອີ້ນວ່າກຳບ່ອງໄດ໋ ອັນນີ້ແຫຼະ ຖ້າວ່າເຮືອນທີ່ບໍ່ມີກຳບ່ອງ ຫຼືວ່າບໍ່ມີຕົວນີ້ນະ ອັນຕົວນີ້ກໍ ອັນນັ້ນກໍກຳບ່ອງແລ້ວບໍ່? ກຳບ່ອງ. ກໍບໍ່ຢາກ ຖ້າບໍ່ມີຕົວນັ້ນກໍບໍ່ຄ່ອຍຄືແລ້ວ ແຕ່ນີ້ຄືເປະໝົດນະ ເຮືອນ. ເອົ້າ ປູເພິ່ນກໍແບບຄົນສະໄໝແຕ່ກີ້ໄດ໋ ຄົນເຖົ້າຄົນແກ່ນະ ເຂົາກໍເອົາໄວ້ເປັນທີ່ລະນຶກ ແລະ ເອົາໄວ້ອັນເອກະລັກຂອງຊົນເຜົ່າເຮົານະ. ເຮືອນເຮົາກໍເກັບແບບເບິ່ງເອົາໄວ້ນະ ຄັກສຸດ. ຫາເບິ່ງຍາກອີກຫຼັງໃດເຮືອນແນວນີ້ນະ. ສ່ວນຫຼາຍກໍເຮົາຢູ່ເຂດໃນເມືອງບໍ ຫຼືວ່າເຂດອື່ນກໍເອົາໃສ່ແບບເຮືອນຮຽນແບບຂອງຜູ້ອື່ນນະ ວ່າຊັ້ນຊະ. ຄັກສຸດ ມື້ນີ້ກໍຊິໄດ້ມາຫຼິ້ນມາທ່ຽວ ແລ້ວກໍໄດ້ເຫັນເຮືອນປູ່ເຮົາ ຍ່າເຮົານະ ແລ້ວເຮົາກໍໄດ້ມາແວະມາຢາມ ຫຼືມາຮັບຊົມອີກ ໄດ້ຝາກຕ້ອນໃຫ້ທຸກຄົນເບິ່ງນຳ. ຈະເປັນເອກະລັກຂອງຊົນເຜົ່າປາໂກະ ແຕ່ກະໂດກໍແບບນີ້ນະ ບໍ່ແຕກຕ່າງກັນຫຍັງດອກທຸກຄົນ. ສຸດທ້າຍກໍ ແທ້ຈິງກໍຮີດຄອງວັດທະນະທຳເຮົາມັນຫຍັງກໍຄືກັນເບິດນະ. ປະມານນີ້ລະທຸກຄົນ. ດຽວເຮົາຊິພາທຸກຄົນເບິ່ງພາບບັນຍາກາດທາງນອກອີກເດີ ແລະກໍທຳມະຊາດ ຄວາມສວຍງາມ ອຸດົມສົມບູນ ທຳມະຊາດຢູ່ນີ້ເປັນແນວໃດນະທຸກຄົນ. ໄປ ພາທຸກຄົນໄປເບິ່ງເລີຍເດ້ບາດນີ້. ຕົວນີ້ເດີທຸກຄົນ ອັນນີ້ຈະເປັນເຮືອນຕົວເກົ່າໆເພິ່ນ ແຕ່ກໍບໍ່ແມ່ນເກົ່າ ເຮືອນລູກຂອງລູກເພິ່ນນະ ແຕ່ເພິ່ນບໍ່ຢູ່ລະ ຍ້າຍໄປລະ. ນີ້ ກໍຊິມີແຕ່ສອງຫຼັງຄາເຮືອນ ຢູ່ມີແຕ່ຄອບຄົວດຽວ. ອັນໃດ ຊິເປັນເລົ້າເຂົ້າຕິ? ເຮັດໃດ? ອັນນີ້ຄື ອັນນ່າ ເຮືອນແບບຢູ່ອ້ອມຂ້າງນະ ອ້ອມຂ້າງເຮືອນ. ໂອ້ ດອກອັນນີ້ ເລົ້າເຂົ້າຕົວນັ້ນ ງາມເດ້ທຸກຄົນ. ດອກນີ້ຄັກສຸດ ຫອມໆ. ຫອມອີ່ຫຼີນະ. ໂອ້ໂຫ ໃນໝູ່ບ້ານ ຄັກສຸດ ຄັກສຸດ. ນີ້ ໂອ້ຍ ຫາເບິ່ງຍາກເດ້ ທຳມະຊາດແບບນີ້ນະທຸກຄົນ. ຢູ່ກອງຕາລາງເຮົາກໍເກັບຟືນເດ້ເນາະ. ພາສາຂອງຄົມ ຫຼື ພາສາປະເກາະຊິເອີ້ນອູຍນະ. ດອກອູຍຕະກະຣູມ ກໍແປວ່າເກັບຟືນ ກໍກອງຕາລາງເຮືອນ. ທາງນີ້ເພິ່ນກໍຊິປູກຜັກເນາະ. ນີ້ ໂອ້ ຫອມລາບ ພໍໄດ້ມີນົກໜູເຮົາມາເຮັດລາບ. ຕົວນີ້ແຫຼະ ໄຟທີ່ເພິ່ນໃຊ້ແບບໄຟແສງໂຊລາເຊວເດີທຸກຄົນ. ນີ້ ຈັບໄດ້ບໍ່ເປັນຫຍັງນະ ໄຟແສງໂຊລາເຊວ. ນີ້ ບັນຍາກາດອ້ອມຮອບເຮືອນເຮົາ ທຳມະຊາດນະ. ຊິເປັນເຮືອນສະໄໝແຕ່ກີ້ ສະໄໝໂບລານ. ແລ້ວກໍຕົວນີ້ອີກຫຼັງ ແຕ່ວ່າບໍ່ມີຄົນຢູ່ນະເນາະ. ແລ້ວກໍຈະເປັນໝູ່ບ້ານທີ່ລັບແລ ຢູ່ກາງປ່າ ແລ້ວກໍຫາເບິ່ງຍາກ ແລ້ວກໍເບິ່ງພາບທຳມະຊາດໃນບ້ານລັບແລ ຄັກສຸດພີ່ນ້ອງເນາະ. ຈະເປັນທຳມະຊາດທີ່ອຸດົມສົມບູນເລີຍ ຢູ່ຂ້າງໆບ້ານເຮົາ. ຫຍ້າກໍຂຽວແດ່ ເຫຼືອງໆແດ່ ເພາະວ່າແດດເລີ່ມຄັກດີຢູ່ເນາະ. ນີ້ທຸກຄົນ ໂອ້ໂຫ ຕົ້ນໄມ້ອັນນີ້ເປັນຕົ້ນໄມ້ສີດາ. ຕົວນີ້ຈະເປັນຕົ້ນໝາກຂຽບບໍ່? ໝາກຂຽບຝຣັ່ງ. ແມ່ນລະ ຕົ້ນໝາກຂຽບຝຣັ່ງ ຢູ່ຂ້າງໆບ້ານເຮົາ. ໂອ້ ມີແຕ່ຕົ້ນໄມ້ກິນໝາກໄດ້ຫັ້ນນະ. ທຳມະຊາດຄັກສຸດນະເນາະ ຮົ່ມດີນະ. ແລ້ວກະມີງົວແດ່ເພິ່ນລ້ຽງ. ນີ້ ມີສອງຫຼັງຄາເຮືອນນະ ຕົວນີ້ອັນໜຶ່ງ ແລະ ທີສອງ. ແຕ່ວ່າອັນນີ້ກໍເພິ່ນເຮັດແບບສັບໆໆ ເອົາໄມ້ພຸງນະ ແລ້ວກໍອ້ອມແອ້ມຈັ່ງຊີ້ເລີຍນະທຸກຄົນ ແລ້ວກໍຕອກຕະປູ. ອັນນີ້ກໍອີກສະໄຕທີ່ວ່າທັນສະໄໝໜ້ອຍໜຶ່ງ ໃສ່ຕະປູ. ແຕ່ວ່າຕົວນີ້ນີ້ເພິ່ນກໍບໍ່ໃສ່ຕະປູເລີຍໄດ໋ ແບບກໍໃສ່ຢູ່ຂ້າງລ່າງກໍບໍ່ເປັນຫຍັງ ເພາະວ່າເຮົາກໍຕ້ອງການເຫຼັກຢູ່ເດ. ແຕ່ກີ້ເຂົາກໍຍັງໃສ່ເຫຼັກ ບໍ່ແມ່ນຕະປູ ບໍ່ມີເຫຼັກ ເອີຍ ບໍ່ມີຕະປູ ເຂົາກໍໃສ່ເຫຼັກຕົວຍາວໆ ອີ່ຫຍັງເຂົາເອີ້ນນະ. ແລ້ວກໍຕອນນີ້ກໍປະມານນີ້ນະ ເພິ່ນປະກອບໃສ່ນີ້ເຮືອນນີ້. ບາງທີຫຼາຍຄົນເຮົາກໍຊິເຫັນເຂົາເຮັດແບບຕູ້ບໍ່ ນັ່ງກິນເຫຼົ້າກິນເບຍ ແບບນຳພັກຜ່ອນບໍ່ ຈັ່ງຊີ້ໃນເມືອງ. ແຕ່ອັນນີ້ກໍບໍ່ແມ່ນແນວນັ້ນໃດ໋ ອັນນີ້ກໍຈະເປັນເຮືອນເຂົາອາໄສຢູ່ເລີຍເດ້. ເຮືອນຄົນຢູ່ເລີຍເດ້. ກອງຕາລາງກໍເຢັນຄັກ ພັກຜ່ອນໄດ້ຢູ່ເນາະ. ອາໄສແບບເຮືອນໄມ້ພຸງນີ້ ອັນນີ້ກໍໄມ້ພຸງ ອັນນີ້ກໍຈະເປັນໄມ້ ບໍ່ແມ່ນໄມ້ເຫ່ຍ ໄມ້ອີ່ຫຍັງບໍ່ໄດ້ ລືມລະນະ. ຢາກຄ້າຍຄືໄມ້ພຸງ ແຕ່ບໍ່ແມ່ນນະທຸກຄົນ. ບັນໄດກໍແບບປະມານນີ້ແຫຼະ ຄັກສຸດ. ນີ້ ອັນນີ້ກໍຄືຢູ່ໃນຫັ້ນແຫຼະ. ຢູ່ຂ້າງໆບ້ານກໍມີແຕ່ພູຜາອ້ອມຮອບເລີຍ ເຢັນກຶບເລີຍນະທຸກຄົນ. ນີ້ເນາະ ນີ້ແຫຼະ ຊິໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ. ໂອ້ ມີສຽງນົກອີກແຫຼະ. ເຮືອນໂຕນີ້ກໍຈະເປັນແບບເຮືອນຕ່ຳໆ ເຕ້ຍໆ ນະ ເຮືອນຫຼັງນີ້. ໂຕຫຼັງຄາເຂົາເຈົ້າມຸງກະມີແຕ່ປະມານພຽງນີ້ນະທຸກຄົນ. ກະຊິແບບດຽວກັນໝົດ ເຂົາເຈົ້າມຸງນະ. ນີ້ ກະຕ່ຳໆ ກະເຢັນຢູ່ເດ້. ເນາະ ນີ້ເປັນເຮືອນຮ້າງຂອງເຂົາເຈົ້າ ແລ້ວເຂົາເຈົ້າກະຊິບໍ່ມາເນາະ. ຈະເປັນເຮືອນຮ້າງນີ້. ໂອ້ ໂຕນີ້ກະຈະເປັນບ່ອນເພິ່ນນອນນະ ໂຕນີ້ບ່ອນນອນ ແລ້ວກະໂຕນີ້ກະຊິເປັນບ່ອນເຮັດກິນແດ່ເນາະ. ເຮືອນຄົວເພິ່ນກະຢູ່ພຸ້ນ ແລ້ວກະເປັນບ່ອນຮັບແຂກກະຢູ່ນີ້ນະ. ນີ້ ຄືວ່າແຫຼະ ໂຕນີ້ກັບນ້ຳເພິ່ນເອົາເມື່ອກີ້ນີ້. ແລ້ວກະມີປາບໍ່ເພິ່ນລ້ຽງ ປານິນນ້ອຍໆ ນະ ພໍໄດ້ກິນ ພໍໄດ້ຈັບເຮັດແຈ່ວ. ແລ້ວກະອາຊີບເຂົາເຈົ້າກະລ້ຽງເປັດ. ໂອ້ ເປັດກະຢູ່ນີ້ ເປັດ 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 ເປັດ. ນີ້ຄືສອງໂຕທີ່ເຫັນ. ແລ້ວກະມີງົວ ຄັກສຸດພີ່ນ້ອງເອີຍ. ໂຕນີ້ກະເລົ້າເຂົ້າເດີ ເລົ້າເຂົ້າຂອງເຂົາເຈົ້າ. ໂອ້ ຢູ່ແບບງຽບໆ ນະ ບໍ່ລົບກວນໃຜ ງຽບສະຫງັດອີ່ຫຼີພີ່ນ້ອງ. ຕອນກາງຄືນກໍນອນເຢັນຄັກນະ. ໂຕນີ້ກະປູ່ເພິ່ນກໍມາເອົານ້ຳ ເກັບນ້ຳອີກທຸກຄົນ. ປູ່ເພິ່ນມາເກັບນ້ຳນຳຫຼານອີກ ເມື່ອກີ້ກໍເກັບ ເມື່ອກີ້ເພິ່ນກໍເກັບອີກ ແລ້ວກໍມາເກັບອີກນະ ເພາະວ່າມັນໃກ້ໆ ນະພີ່ນ້ອງ. ເຈົ້າເນາະເລີ ເຈົ້າ ກະໄດ້ຕົວແຈ ເລີນອັດຫຼັງອາໂວອັນນີ້ແຫຼະກະ ເລະນັ່ງໄມຈົງອາເວລນັງ ເລະໄມຈົງອັດຫຼັງອາໄມອີໄມ ບໍ່ຕະວຽກມາ ໂອ້ ອັນນີ້ເດັກເຂົາເຈົ້າເນາະ ຫຼານເພິ່ນຈັກໜ້ອຍ ແມ່ຂອງຫຼານນີ້ກັບມາແລ້ວກະເມືອຢູ່ບ້ານພຸ້ນ. ນີ້ງົວກໍກິນຄັກກິນດີເດ້ຫຍ້າ. ຄືວ່າເດ້ທຸກຄົນ ບ້ານລັບແລມີແຕ່ ທຳອິດເຮົາກໍຄິດວ່າສອງຄອບຄົວ ແທ້ຈິງກໍມີແຕ່ໜຶ່ງຄອບຄົວນະ ທີ່ຢູ່ໃນນີ້. ກໍມີສອງສາມຫຼັງຄາເຮືອນ ຖ້າຊິນັບແທ້ຈິງກໍເຮືອນຂອງລາວເບິດ. ນີ້ແຫຼະ ຊິຊູມຫຼືໄປໃຫ້ພີ່ນ້ອງໄດ້ເຫັນນີ້ນະ. ໂອ້ໂຫ ມັກຢູ່ ມັກບັນຍາກາດໃນນີ້ ມັກຢູ່ໃນນີ້ນະ ຂ້ອຍກໍມັກເດ້ທຸກຄົນ. ມັກທີ່ວ່າບັນຍາກາດນີ້ ນີ້ຈົນໄດ້ບັນທຶກໃຫ້ລະອຽດລະອໍໃຫ້ທຸກຄົນໄດ້ເບິ່ງນີ້. ອີກ 10-20 ປີຄືວ່າແຫຼະ ມັນກໍຊິບໍ່ເຫັນໄດ໋ເຮືອນແນວນີ້. ເຮືອນຫຼັງນັ້ນແຫຼະ ມັນກໍເລີ່ມປວກກິນໝົດລະ ເລີ່ມອັນນ່າ ພາສາເຮົາ ຖ້າເປັນພາສາເຮົາເອີ້ນວ່າປວກກິນໝົດ ເລີ່ມອາບຸກໝົດນະ ອາບຸກແປວ່າປວກກິນໄປໝົດລະ. ກໍເລີ່ມຊິບໍ່ເຫັນແລ້ວນະທຸກຄົນ ຖ້າເຮົາບໍ່ເກັບໄວ້ເປັນທີ່ລະນຶກຫັ້ນນະ. ຖືວ່າເກັບໄວ້ເປັນທີ່ລະນຶກ ລູກຫຼານເລ່ນຫຼອນເຂົາໃຫຍ່ມາແລ້ວ ເຂົາຊິໄດ້ຮູ້ວ່າ ຢູ່ໃນນີ້ແຫຼະບ້ານເຮົາແຕ່ກີ້ ປູ່ຍ່າເຮົາອາໄສຢູ່ແຕ່ກີ້ນະ. ອັນນີ້ລະ ໂອ້ໂຫ ມີພໍ່ເຖົ້າ ແລ້ວກໍມີເດັກນ້ອຍ ກະຍ່າງໄປຢ່າງມີຄວາມສຸກ. ນີ້ລະ ນີ້ລະ ທຸກຄົນເອີຍ. ຫາເບິ່ງຍາກອີກພາບໜຶ່ງຫັ້ນນະທຸກຄົນ. ໂຕນີ້ກໍຈະເປັນພູນະ ຖືວ່າອາກາດ ແລ້ວກະທຳມະຊາດອຸດົມສົມບູນເລີຍໄດ໋. ຄັກສຸດເລີຍໄດ໋ທຸກຄົນ. ຕົ້ນໄມ້ອີ່ຫຍັງເພິ່ນ ໂຕນີ້ຖ້າວ່າເພິ່ນບໍ່ປ້ຳກະຢ້ານມັນອັນຕະລາຍຕໍ່ເຮືອນໄດ໋. ອາລາວອັນດຶມດອກລາວມາບໍ່? ຕຣວນ. ໂອ້ ເປັນໄມ້ກະຖິນນະ ເພິ່ນກະເພື່ອຄວາມປອດໄພ ຖ້າບໍ່ກະມັນກະຊິຖືກເຮືອນເຮົານີ້ນະ ອັນຕະລາຍເດ້. ດີໆ ທຸກຄົນ ເພາະວ່າໄມ້ອີກຊະນິດນີ້ກະ ມັນແບບມັນຫັກງ່າຍເດີ ມັນລົ້ມງ່າຍ ເຮົາກໍປອດໄພເຮືອນເຮົາກ່ອນ. ໄກ່ເພິ່ນກໍລ້ຽງແບບທຳມະຊາດເລີຍ ໄກ່ເພິ່ນປ່ອຍເລີຍ ແລ້ວກໍງົວກໍລ້ຽງແບບທຳມະຊາດ ເປັດກໍແບບລ້ຽງທຳມະຊາດເລີຍນະ. ໄດ້ເທົ່າໃດກໍເອົາເທົ່ານັ້ນ ບາງທີກໍຈອມຟອນກໍກິນແດ່ ແຕ່ກໍຢ່າມັນ ພໍໄດ້ເກັບມາ. ຄັກສຸດ ຄັກສຸດ. ນີ້ລະ ເຮົາກໍຊິບັນທຶກໃຫ້ທຸກຄົນໄດ້ເບິ່ງ. ນີ້ ໂອ້ ເປັນລົດຈັກສະໄໝແຕ່ກີ້ເດ້ ລົດຈັກຫວຽດນາມ. ລົດແບບສະໄໝແຕ່ກີ້ ສະໄໝໂບລານເດ້ ບໍ່ແມ່ນໂບລານ ລົດຈັກຫວຽດແຕ່ກີ້ເດ້. ໂຕນີ້ເປັນລົດຫຍັງ ລົດຣີມບໍ່? ລົດຣີມ ຄັກໄດ໋ເນາະ. ສະໄໝຂອງແຕ່ກີ້ເດ້ ລົດຂອງຫວຽດ. ຊື້ຈັກປີແລ້ວ ໄດ້ຈັກປີພໍ່ຊື້ນີ້? 15 ກວ່າປີແລ້ວເດ້ ລົດນີ້ນະພີ່ນ້ອງ 15 ກວ່າປີ. ອາແກນນະ ເຕີຍສະຣີມ. ອາແກນ. ລົດສະໄໝຂອງແຕ່ກີ້. ນັ້ນລະ ງະຕາ ຖ້າມີຄົນຊື້ນີ້ພໍ່ຊິ ຫາເບິ່ງຍາກເດ້ນີ້. ຖ້າມີຄົນຊື້ນີ້ຊິຂາຍຢູ່ບໍ່? ເຈົ້າ ເຈົ້າ ເຕະເຈົ້າ ຂາຍ ເລີຍດາໄກ່ເກືອດາຕຶງ. ຂາຍເທົ່າໃດລະ? ເລີຍເຈົ້າ ດອລະໝໍເຕະ. ເພິ່ນວ່າບໍ່ຮູ້ເດ້ວ່າຊິຂາຍເທົ່າໃດ ເພາະທີມງານເຮົາກະ ເນາະ ຂາຍເປັນເຫຼັກເສດ. ທີມງານເຮົາກະຖາມກວນເພິ່ນ. ເອົາລະເດີທຸກຄົນ ສຳລັບຄລິບອັນນ່າ ທີ່ວ່າມາເບິ່ງບ້ານລັບແລ ບ້ານທີ່ຢູ່ກາງປ່າ ກະທີມງານເຮົາກະໄດ້ບັນທຶກເປັນທີ່ລະນຶກ ກະໄດ້ມາຫຼິ້ນມາທ່ຽວ ແລ້ວກະອີກ 10-20 ປີ ລູກຫຼານເຂົາໃຫຍ່ມາ ເຂົາກໍມາກົດມາເບິ່ງຕື່ມຫັ້ນນະ ກະໄດ້ເຫັນເຮືອນຂອງຍະຍໍພໍ່ແມ່ຂອງເຂົາ ຈຸຍຈຸກເຂົານະ ແລ້ວເຮົາກໍຈະໄດ້ເຫັນອາຊີບຂອງເຂົາເຈົ້າໃນນີ້ ກໍອາດຈະມີລ້ຽງສັດ ລ້ຽງງົວຢູ່ ລ້ຽງເປັດ ລ້ຽງໄກ່ ປ່ອຍແບບທຳມະຊາດເລີຍໄດ໋ນີ້ນະ. ໂອ້ໂຫ ຢ່າເດ້ ປ່ອຍທຳມະຊາດເລີຍເນາະ. ໂອ້ ງາມ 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 ເຫັນບໍ່ພີ່ນ້ອງ? ມັນປ່ອຍແບບທຳມະຊາດນະ ແລ້ວກະໄກ່ກະເພິ່ນກະປ່ອຍທຳມະຊາດ ແລ້ວກະຊິມີອີກອັນນ່າ ອັນໜຶ່ງກະຄືໜອງສະເພິ່ນ ນ້ຳກະໄຫຼສະດວກສະບາຍເລີຍນີ້ນະ ໄຫຼບໍ່ຂາດສາຍ ແລ້ວກະຊິມີປານ້ອຍໆ ຢູ່ແບບຢ່າງມີຄວາມສຸກອີ່ຫຼີພີ່ນ້ອງນະ. ຢູ່ກັບສອງເຖົ້າເຂົາ ແລ້ວກະຫຼານນຳແດ່ ເນາະ ຢູ່ໃນເຮືອນຫຼັງນີ້. ກະຂອບໃຈພີ່ນ້ອງທີ່ໄດ້ຮັບຊົມຄລິບຂອງຄົມຊົນເຜົ່າຄອນໂດ. ຢ່າລືມກົດໄລ ກົດແຊ ກົດ Subscribe ແລະ ກົດກະດິ່ງແຈ້ງເຕືອນ ເພາະວ່າຄົມຍັງມີຄລິບທີ່ຈະປ່ອຍໃນມື້ອື່ນເສົານະ ໃຫ້ທຸກຄົນໄດ້ຮັບຊົມວິຖີຊີວິດຂອງຊາວບ້ານ ຫຼືວ່າບ້ານລັບແລ ຫຼືວ່າບ້ານລ້າງກາງປ່າ ຫຼືວ່າເຂົ້າປ່າເຂົ້າດົງ ກໍມີຄລິບເບິດນັ້ນແຫຼະທຸກຄົນ ທີ່ເຮັດແບບຂອງແບບສະໄຕຂອງຄົມຊົນເຜົ່າຄອນໂດນະ. ຂໍຂອບໃຈທຸກຄົນ ແລະ ຂໍກາບວ່າສະບາຍດີ ແລະ ຄຳເອີ້ນເດີ ສະບາຍດີທຸກຄົນ.